ສະບາຍດີ ວ່າທີ່ເສດຖີທຸກຄົນ. ຂ້າພະເຈົ້າ ດຣ. ບຸນສວຍ ກັນຍາດີ ມີຄວາມພູມໃຈທີ່ໄດ້ຂຶ້ນມາແບ່ງປັນປະສົບການເລັກນ້ອຍເນາະ. ຂ້າພະເຈົ້າຮຽນໝໍແຜນປັດຈຸບັນຈາກສະຫະພາບໂຊວຽດ. ປັດຈຸບັນຍັງເຮັດເປັນໝໍຄືເກົ່າເນາະ. ແຕ່ເປັນຫຍັງຈຶ່ງມາຢືນຢູ່ຕົງນີ້? ກໍຍ້ອນວ່າຂ້າພະເຈົ້າເປັນໝໍແຜນປັດຈຸບັນ ເອົາຢາແຜນປັດຈຸບັນມາປົວຄົນໄຂ້ NCD. NCD ຮູ້ແລ້ວເນາະ ພະຍາດ NCD ເນາະ ຊ່ຽວຊານມັນຫາຍແລ້ວເນາະ. ບໍ່ມີຜູ້ໃດຫາຍ ນອກຈາກບໍ່ຫາຍແລ້ວນະ ຍັງທະຍອຍໄປຟອກຂ້າງຫຼັງ ທະຍອຍໄປຕັດຂາ ເພາະເບົາຫວານ ເບົາຫວານລົງຕີນ. ຈັ່ງຊັ້ນເມື່ອຂ້າພະເຈົ້າເຫັນວ່າ ຢາແຜນປັດຈຸບັນມັນແກ້ທີ່ປາຍເຫດ ມັນບໍ່ໄດ້ແກ້ຕົ້ນເຫດຄືກັບຊິນຕິນເນາະ. ຊິນຕິນມັນຈະແກ້ຕົ້ນເຫດ ມັນຈະໄປບຳບັດຟື້ນຟູມັນເປັນອາຫານເຊວ. ເມື່ອວ່າເຊວເຮົາມັນເສື່ອມ ເຮົາກໍເອົາຊິນຕິນໄປໃຫ້ມັນ ໃຫ້ມັນແຂງແຮງຂຶ້ນມາ ມັນກໍສູ້ກັບພະຍາດໄດ້ ມັນກໍເຮັດໃຫ້ພະຍາດນັ້ນຫາຍຂາດໄດ້. ບໍ່ຄືກັບແຜນປັດຈຸບັນ ແຜນປັດຈຸບັນເຄມີເນາະ. ຄົນເຮົາເກີດມາດ້ວຍທຳມະຊາດ ຈັ່ງຊັ້ນເຮົາເອົາທຳມະຊາດມາບຳບັດ ບໍ່ແມ່ນຊິເອົາເຄມີບຳບັດ. ຈັ່ງຊັ້ນແລ້ວ ເມື່ອວ່າເຫດຜົນອັນນັ້ນ ຂ້າພະເຈົ້າຈຶ່ງມາສຶກສາຜະລິດຕະພັນຊິນຕິນຢ່າງຈິງຈັງ ແລະກໍຊວນພັກພວກແພດໝໍນຳກັນມາສຶກສາຄົ້ນຄວ້າ ເຫັນວ່າຊິນຕິນມັນມີຜົນໃນການທີ່ຈະຊ່ວຍໃຫ້ຄົນເຈັບດີ ແລະກໍໃຊ້ເງິນໜ້ອຍທີ່ສຸດເນາະ. ຕົວຢ່າງເປັນມະເຮັງ ທ່ານວ່າໃຊ້ເງິນຫຼາຍບໍ່ມະເຮັງ? ຫຼາຍ. ແຕ່ຖ້າບໍ່ໃຊ້ຊິນຕິນເດ? ບໍ່ຫຼາຍເນາະ. ເພາະໄປສາຍແສນ ເປັນ 200,000 300,000 ບາດ 300,000 ບາດ ຫຼືວ່າເປັນລ້ານເນາະ ໄປປົວມະເຮັງ. ແຕ່ວ່າສຸຂະພາບຊຸດໂຊມ ເພາະວ່າມັນຖືກແສງລັງສີ ຖືກເຄມີ. ຈັ່ງຊັ້ນແລ້ວ ເມື່ອວ່າເປັນຊັ້ນແລ້ວ ຂ້າພະເຈົ້າຈຶ່ງມາຢືນຢູ່ຕົງນີ້ ແລະ ພວກທ່ານມາມື້ນີ້ກໍຖືວ່າໂຊກດີແລ້ວເນາະ ມາຖືກທາງແລ້ວ. ແຕ່ວ່າຂ້າພະເຈົ້າຢາກເນັ້ນ ເປັນຫຍັງຂ້າພະເຈົ້າຈຶ່ງມາອີກ ເຫດຜົນທີສອງກໍຄື ເຮົາເປັນໝໍມີເງິນບໍ່? ມີ. ເຮັດຄລີນິກສອງບ່ອນມີເນາະ ເງິນເນາະ? ມີ. ຖາມວ່າເວລາມີບໍ່? ເວລາ ບໍ່ ເວລາບໍ່ມີ. ຖ້າເວລາບໍ່ມີນີ້ ສຸຂະພາບມັນຊິເປັນຈັ່ງໃດ? ຊຸດໂຊມ ຊຸດໂຊມ. ຄົນໄຂ້ມານີ້ ຍິ້ມມາຫາເຮົາບໍ່? ຄົນໄຂ້ມາ ບໍ່. ໜ້າບູດມາໃສ່ເນາະ. ແມ່ນ. ອັນບູດມາໃຫ້ເຮົາ ເຮົາຕ້ອງບູດນຳບໍ່? ແມ່ນ. ເອົາພະຍາດມາໃຫ້ເຮົາ ເຮົາຕ້ອງໄດ້ຮັບພະຍາດນຳບໍ່? ແມ່ນ. ຈັ່ງຊັ້ນແລ້ວ ເຮົາເຮັດທຸລະກິດຫຼັກຢູ່ແລ້ວ ແຕ່ຕົວນີ້ເປັນຕົວເສີມ. ຕົວເສີມກໍຄື ຂ້າພະເຈົ້າ ຫຼັງຈາກທີ່ມາພົບກັບບໍລິສັດແຮັບປີ້ MM ແລ້ວ ກໍຈະມີອິດສະຫຼະທາງເວລາ. ໂອ້ ເລີ່ມຈາກທີ່ເຂົ້າມາຢູ່ແຮັບປີ້ MM ນີ້ປີກວ່າ ໄດ້ໄປທ່ຽວຫຼາຍປະເທດ ໄປຫ້າປະເທດຢູໂຣບ. ໂອ້ ຍີ່ປຸ່ນ, ສິງກະໂປ, ປັກກິ່ງ, ຊຽງຮາຍ ແລ້ວກໍໄປຈີນ ໄປອິນເດຍ ຫາກໍມາເນາະ. ຈະໄປອີກ ແລ້ວກໍກຽມຈະໄປເກົາຫຼີ. ໂອ້ ແລ້ວກໍເກົາຫຼີກໍຈະກຽມໄປຈີນ. ໂອ້ ຈັ່ງຊັ້ນພວກທ່ານຄິດວ່າເຮົາເປັນໝໍ ແຕ່ເຮົາມີເວລາ ແລະ ຊິເປັນໝໍແນວໃດເນາະ? ຊິເປັນໝໍປະເພດໃດເນາະ? ຕ້ອງເປັນໝໍທີ່ສະຫຼາດໜ້ອຍໜຶ່ງເນາະ. ບໍ່ແມ່ນຊິນັ່ງແຕ່ຄລີນິກນະ 24 ຊົ່ວໂມງ 8 ຊົ່ວໂມງມື້ໜຶ່ງ ຫຼືວ່າ 12 ຊົ່ວໂມງ ນັ່ງແຕ່ຄລີນິກ ມັນເປັນໄປບໍ່ໄດ້ເນາະ. ຄົນເຮົາມັນກໍມີອັນນັ້ນນະ ກຳນົດເຫື່ອແຮງຂອງເຮົາມັນກໍມີຈຳກັດເນາະ. ຈັ່ງຊັ້ນແລ້ວ ຂ້າພະເຈົ້າຈຶ່ງວ່າໃຫ້ພວກທ່ານຕັດສິນໃຈ ເພາະອາຈານຕີນ້ອຍກໍໄດ້ໃຫ້ຂໍ້ມູນແລ້ວວ່າ ມານີ້ໄດ້ແນ່ນອນ. ຄືຂ້າພະເຈົ້ານີ້ເຮັດຄລີນິກ ກະເປົາເບື້ອງຂວານີ້ມີຢູ່ແລ້ວເນາະ ແຕ່ກະເປົາເບື້ອງຊ້າຍກໍຕື່ນຂຶ້ນ ຕື່ນຂຶ້ນທຸກມື້ເດ້. ແລ້ວກໍຂໍຝາກວ່າ ຢາກໃຫ້ທຸກຄົນຕັດສິນໃຈເນາະ ຄືອາຈານຕີນ້ອຍເວົ້າວ່າ ຕັດສິນໃຈໃຫ້ເດັດຂາດ ດີກວ່າພາດໂອກາດຍ້ອນລັງເລ. ສະບາຍດີ.